ເຈົ້າ ສະບາຍດີ, ພົບກັບຂ້າພະເຈົ້າ ວຽງຄອນ ແສງວິໄລ ອີກຄືເກົ່າກັບວິດີໂອພື້ນຖານເນັດເວີກ ຫົວຂໍ້ແຊຟາຍ ການໃຊ້ຟາຍຮ່ວມກັນໃນລະບົບເນັດເວີກ ຜ່ານລະບົບເນັດເວີກ. ຢູ່ໃນນີ້ເຮົາຈະມີເຄື່ອງໜຶ່ງເປັນເຄື່ອງຫຼັກ ເອີ້ນວ່າເຄື່ອງແມ່ເນາະ, ບາງຄົນອາດຈະເຂົ້າໃຈວ່າເຄື່ອງແມ່ຫັ້ນແຫຼະ ເປັນໂຕທີ່ເກັບຂໍ້ມູນເອກະສານຕ່າງໆ ເກັບເອກະສານໄວ້ ມີເອກະສານຫຍັງແດ່ ສົມມຸດເນາະ ຟາຍ ເປັນພວກຟາຍ Word Excel ຫຍັງນີ້ນະ ທີ່ແຊໄວ້ເປັນຟາຍ data ເປັນເອກະສານ PDF ຟາຍເອກະສານທຸກຢ່າງທີ່ເຊບໄວ້ໃນເຄື່ອງແມ່ ແລ້ວເພື່ອອາໄສວ່າແຊຟາຍພວກນີ້ໄປເນາະ ແຊຟາຍໂຕນີ້ຢູ່ໃນເຄື່ອງນີ້ ແລ້ວໃຫ້ອາໄສເຄື່ອງ client ເຄື່ອງ client ນະ ຢູ່ນີ້ເປັນເຄື່ອງທົ່ວໄປທີ່ຈະເຂົ້າໄປເປີດເອົາເອກະສານນະ ໄປເປີດເອົາເອກະສານ ເຂົ້າໄປເອົາຟາຍ PDF ຟາຍເອກະສານພວກນີ້ຂຶ້ນມາເປີດ ເປີດແປງແລ້ວກໍເຊບໄປ ຫຼືວ່າເອົາມາໃຊ້ງານນະ. ອັນນີ້ຄືເປັນການແບ່ງປັນການໃຊ້ງານຮ່ວມກັນຜ່ານລະບົບເນັດເວີກ ມັນເປັນການງ່າຍຂຶ້ນເນາະ. ອັນນີ້ຄືປະໂຫຍດການໃຊ້ແຊຟາຍ ແລະ ຍັງອີກ ມີອອບຊັນຫຼາຍໆຢູ່ເນາະ, ມັນມີລາຍລະອຽດຢູ່ໃນການແຊເປັນແບບຈຳກັດການໃຊ້ງານ, ຈຳກັດຜູ້ໃຊ້ ຫຼືວ່າໃຫ້ໃຊ້ມີສິດເຮັດອີ່ຫຍັງແດ່. ແຕ່ວ່າຢູ່ໃນຫົວຂໍ້ນີ້ ຂ້າພະເຈົ້າຈະແນະນຳເປັນ ເອົາເປັນແຊພື້ນຖານກ່ອນເນາະ, ຄືສົມມຸດເຮົາຢາກກັອບຂໍ້ມູນຈາກເຄື່ອງໃດເຄື່ອງໜຶ່ງໄປຫາກັນໂດຍບໍ່ມີ USB ບໍ່ມີຮາດດິສ ມັນສາມາດກັອບຜ່ານສາຍແລນ ຜ່ານເນັດເວີກໄດ້ເລີຍ. ເຊິ່ງສາມາດແຊຟາຍຢູ່ໃນເຄື່ອງນັ້ນ ແລ້ວກໍໃຫ້ອີກເຄື່ອງທີ່ຕ້ອງການເຂົ້າໄປແລ້ວກໍກັອບປີ້ມາ. ສົມມຸດວ່າຢາກໄດ້ຟາຍ PDF ຕົວໜຶ່ງຢູ່ນີ້ ເອກະສານຕົວນີ້ ເຮົາແຊໄວ້ແລ້ວເປັນໂຟນເດີເລີຍເນາະ, ແລ້ວເຄື່ອງນີ້ຕ້ອງການກໍເຂົ້າໄປນະ ໃຫ້ມັນຢູ່ໃນເຄືອຂ່າຍດຽວກັນ ມັນເຫັນກັນກ່ອນ ປິງເຫັນກັນກ່ອນ ແລ້ວກໍເອົາເຄື່ອງ client ເອົາຄອມພິວເຕີເຄື່ອງນີ້ເຂົ້າໄປກັອບປີ້ເອົາຟາຍ PDF ຕົວນີ້ມາໄດ້ນະ, ກັອບປີ້ມາ ກັອບປີ້ມາໄວ້ເຄື່ອງຕົວເອງເລີຍນະ. ກໍມັນກໍຈະເຮັດໃຫ້ງ່າຍຂຶ້ນ ບໍ່ຈຳເປັນຕ້ອງວ່າໄດ້ດຶງເອົາ USB ຖອດເຂົ້າຖອດອອກ ຫຼືວ່າຕ້ອງເອົາຮາດດິສຍ້າຍໄປຍ້າຍມາ. ອັນນີ້ເຮົາສາມາດໄປປະຍຸກໃຊ້ໃນວຽກງານຕົວຈິງເຮົາໄດ້ເນາະ. ສ່ວນຂັ້ນຕອນການແຊຂອງມັນ ດຽວເຮົາໄປເບິ່ງນຳກັນເນາະ. ຂ້າພະເຈົ້າຈະເຮັດສາທິດໃຫ້ເບິ່ງວ່າວິທີແຊ. ໃນນີ້ເຮົາຕ້ອງມີເຄື່ອງ ຈະມີເຄື່ອງຕົວຢ່າງຢູ່ເຄື່ອງຕົວໜຶ່ງເປັນເຄື່ອງຫຼັກຂອງຂ້າພະເຈົ້າເອງ ແລ້ວອີກເຄື່ອງໜຶ່ງກໍຈະເປັນຄອມພິວເຕີທີ່ຕໍ່ຢູ່ໃນເນັດເວີກດຽວກັນ. ແຕ່ຫຼັງຈາກແຊແລ້ວ ເຮົາລອງເຂົ້າໄປເບິ່ງວ່າກັອບປີ້ເອົາຟາຍເອົາຫຍັງໄປວິທີໃດນະ. ໄປເບິ່ງວິທີການຄອນຟິກ ຫຼືວ່າວິທີການແຊເນາະ ຢູ່ໃນນີ້. ໂອເຄ ອັນນີ້ຢູ່ເອກະສານຢູ່ຊ່ອງ D ຂອງເຄື່ອງຂ້າພະເຈົ້າເອງເນາະ ຊ່ອງ D. ເຮົາຈະມີ ຂ້າພະເຈົ້າໄດ້ສ້າງຟາຍໜຶ່ງ ສ້າງໂຟນເດີໜຶ່ງໄວ້ເນາະ ຊື່ໂຟນເດີວ່າ test ໂຟນເດີນີ້. ວິທີການແຊຟາຍ ມັນຈະແຊເປັນຟາຍໂດຍກົງບໍ່ໄດ້. ບາງຄົນວ່າຢາກແຊເປັນຟາຍດຽວເລີຍໄດ້ບໍ່? ສ່ວນຟາຍ ອັນຟາຍ PDF ໂຕດຽວລະແຊ ມັນແຊບໍ່ໄດ້ ມັນຕ້ອງເຮັດເປັນໂຟນເດີນະ. ໝາຍຄວາມວ່າເຮັດເປັນ ສ້າງເປັນໂຟນເດີໂຕໜຶ່ງໄວ້ ແລ້ວເອົາເອກະສານແຕ່ລະອັນທີ່ຕ້ອງການແຊເຂົ້າໄປໄວ້ໃນໂຟນເດີຫັ້ນ ແລ້ວແຊໂຟນເດີ ມັນຈຶ່ງຄ່ອຍໄດ້. ຫຼືວ່າອາດຈະແຊເປັນຊ່ອງ D ເລີຍ ບາງຄົນນີ້ແຊຊ່ອງ D ໝົດຊ່ອງເລີຍ ໝົດໄດຣຟໂຕນີ້ໄປເລີຍກໍໄດ້ຄືກັນ ແຕ່ຈະແຊເປັນສະເພາະຟາຍ ສົມມຸດວ່າເປັນຟາຍແບບນີ້ເລີຍ ຟາຍຈັ່ງຊີ້ເລີຍ ເຮົາແຊບໍ່ໄດ້ ເປັນຟາຍທີ່ເປັນນາມສະກຸນ ຕົວຢ່າງພວກຟາຍ PDF ຟາຍ PowerPoint ອັນນີ້ເຮົາຈະແຊເລີຍບໍ່ໄດ້ເນາະ. ສະນັ້ນມັນຕ້ອງແຊເປັນໂຟນເດີ ໃຫ້ມັນເກັບຢູ່ໃນໂຟນເດີ ແລ້ວຈຶ່ງຄ່ອຍແຊ. ມາເບິ່ງວິທີການແຊເນາະ ຂັ້ນຕອນຂອງມັນ ເຮົາມີໂຟນເດີໂຕໜຶ່ງ ເອົາເອກະສານທຸກຢ່າງເຂົ້າມາໄວ້ໃນໂຟນເດີນີ້. ຢູ່ໃນຂອງຂ້າພະເຈົ້າມີຕົວຢ່າງຢູ່ເນາະ ຢູ່ໃນນີ້ ມີເອກະສານແລ້ວຢູ່ໂຟນເດີ. ວິທີການແຊ ໂຕນີ້ແມ່ນເຄື່ອງແມ່ເນາະ ຖ້າຈາກໃນຮູບແມ່ນເຄື່ອງນີ້. ເຮົາຈະສົມມຸດເຮົາເປັນເຄື່ອງໂຕທີ່ແຊ. ວິທີການແຊແມ່ນຄລິກຂວາເຂົ້າທີ່ໂຟນເດີເອກະສານທີ່ຕ້ອງການແຊ. ອັນນີ້ Windows 10 ເນາະ Windows 10 ເປັນເວີຊັນທີ່ອັບເດດມາໃໝ່. ເວລາຄລິກຂວາມັນຈະຂຶ້ນເປັນ Give Access ແຕ່ກ່ອນມັນຈະເປັນແຊ ດຽວນີ້ບາງຄົນຖ້າໃຊ້ເປັນວິນໂດໂຕເກົ່າ ຫຼືວິນໂດຫັ້ນ ມັນຍັງອາດຈະຂຶ້ນເປັນແຊຢູ່. ໃຫ້ເບິ່ງໂຕນີ້ເນາະ Give Access ຄລິກຂວາ Give Access ແລ້ວເລືອກໄປ Specific People ເຮົາກົດເລືອກ ມັນຈະຂຶ້ນມາໃຫ້ ຈະຂຶ້ນມາໃຫ້ວ່າເຮົາຈະແຊໃຫ້ໃຜ. ດຽວມັນຈະມີ ປົກກະຕິມັນຈະມີໂຕນີ້ຢູ່ແລ້ວ. ຖ້າບໍ່ມີ ກໍລະນີບາງຄົນມັນບໍ່ມີຂຶ້ນມາແບບນີ້ ໃຫ້ໄປເລືອກເປັນ Everyone Everyone ເນາະ. ອັນນີ້ທຸກຄົນ ແລ້ວກໍແອັດກ່ອນ ມັນມາຢູ່ໃນລິດ ເຊິ່ງຢູ່ໃນລິດມັນຈະມີເປັນ Read Read ໂຕນີ້ແມ່ນໃຫ້ອ່ານໄດ້ ກັອບໄດ້ຢ່າງດຽວ ບໍ່ໃຫ້ລົບເອກະສານ. ເຂົ້າໄປມັນຊິມີ ຖ້າວ່າໃຫ້ລົບພ້ອມ ໃຫ້ຂຽນເອກະສານພ້ອມ ມັນມີຢູ່ໃນນີ້ເດ້ ຈະເປັນ Read and Write ແຕ່ຢູ່ໃນບົດຄວາມນີ້ເຂົາເຈົ້າຈະເລືອກເປັນ Read ທຳມະດາກັນນະ. ເຮົາກົດແຊໄປ Done ອັນນີ້ຖືວ່າແລ້ວລະ. ຫຼັງຈາກແຊໄປນະ ມັນມີອີກຕົວໜຶ່ງ ເຮົາຕ້ອງໄປຕັ້ງຄ່າກ່ອນເນາະ. ເມື່ອກີ້ນີ້ລືມແນະນຳໄປກ່ອນ ແຕ່ເຮົາໄປຕັ້ງນຳຫຼັງໄດ້ເນາະ. ເຂົ້າໄປໂຕອິນເຕີເນັດ ໂຕຄ່າກາດ ຄລິກຂວາທີ່ Wi-Fi ຫຼືເຊື່ອມຕໍ່ ເຮົາເຊື່ອມຕໍ່ເປັນກາດແລນ ມັນຈະເປັນຮູບຢູ່ນີ້ ແລ້ວ Open Network and Sharing ເຂົ້າໄປຕັ້ງຄ່າ Sharing Option ແລ້ວເລື່ອນລົງມາໂຕທີ່ເປັນໂຕລຸ່ມສຸດນະ ມັນຈະຢູ່ໂຕນີ້ Password Protect Sharing ໂຕນີ້ໃຫ້ໄປອອຟມ້ຽນ ປິດໄວ້ນະ ໃຫ້ປິດໄວ້ ແລ້ວກໍເຊບ ແລ້ວລະ. ຖືວ່າຂັ້ນຕອນການແຊໄຟລ໌ຢູ່ໃນເຄື່ອງ ໂຕນີ້ເປັນເຄື່ອງແມ່ ແຊແມ່ນແລ້ວລະ. ຕໍ່ໄປເຮົາຈະທົດສອບວ່າ ເຮົາຈະເຂົ້າໄປເອົາໄຟລ໌ໂຕທີ່ແຊໄວ້ຈັ່ງໃດ. ກ່ອນອື່ນເຮົາຕ້ອງຮູ້ວ່າເຄື່ອງແມ່ນີ້ແມ່ນ IP ເບີໃດ. ລອງໄປເຊັກ IP ເບິ່ງເນາະ IP ເບີໃດ. ຕອນນີ້ຄອມພິວເຕີເຄື່ອງຂ້າພະເຈົ້າເອງຈະເປັນ IP ເບີນີ້ 192.168.100.107 ນະ. ໂຕນີ້ເປັນ IP ທີ່ວ່າ ສົມມຸດວ່າມັນເປັນ IP ຂອງເຄື່ອງແມ່ເລີຍເນາະ ເຄື່ອງຫຼັກທີ່ເຮັດໜ້າທີ່ແຊໄຟລ໌ ແຊເອກະສານໄປ. ແລ້ວເຮົາຈະເຂົ້າຫາ ເຮົາໄປເປີດຄອມພິວເຕີອີກເຄື່ອງໜຶ່ງ ເປີດຄອມພິວເຕີເຄື່ອງໜຶ່ງ. ໂຕນີ້ຕົວຢ່າງຂ້າພະເຈົ້າໃສ່ເຄື່ອງຈຳລອງຢູ່ໃນນີ້ເນາະ ເປັນວິນໂດ 7 ນະ. ວິທີເຂົ້າໄປເອົາໄຟລ໌ເອກະສານ ແມ່ນໃຫ້ ກ່ອນອື່ນກໍທົດສອບວ່າມັນເຫັນເຄື່ອງແມ່ບໍ່. ປິງນະ ປິງກໍໃສ່ ກົດວິນໂດ R ແລ້ວກໍ CMD ກໍໃຫ້ມັນຂຶ້ນໜ້ານີ້ມາກ່ອນ. ຂຶ້ນໜ້ານີ້ມາກ່ອນ ແລ້ວກໍພິມ PING ຕາມດ້ວຍ IP ເຄື່ອງແມ່ 192.168.100.107 ນະ. ນະ ມັນຕ້ອງປິງເຫັນກ່ອນ. ຖ້າມັນປິງເຫັນຈັ່ງຊີ້ແລ້ວ ເຮົາກໍເຂົ້າໄປຫາ ກົດປຸ່ມວິນໂດກັບໂຕ R ໃຫ້ມັນຂຶ້ນໜ້ານີ້ ແລ້ວເຮົາພິມແບັກສະແລັດສອງເທື່ອ ຕາມດ້ວຍໝາຍເລກ IP 192.168.100.107 ແລ້ວເອັນເຕີໄປ. ມັນຈະຂຶ້ນມາມີໂຟນເດີເທັສຢູ່ໃນນີ້. ໂຕນີ້ແມ່ນໂຕທີ່ເຮົາແຊເມື່ອກີ້ນີ້. ເດ້ ເຂົ້າໄດ້ລະ. ເຂົ້າເອກະສານ ເດ້ ໄປເວີດ ເອັກເຊວ ເອກະສານ PDF ເອກະສານຫຍັງທີ່ເຊບໄວ້ ຖືວ່າເອົາໄວ້ໃນໂຟນເດີເນາະ ເຮົາສາມາດກັອບປີ້ໄວ້ໃນເຄື່ອງນີ້ໄດ້ເລີຍ. ຕົວຢ່າງ ຂ້າພະເຈົ້າກັອບປີ້ມີໄຟລ໌ໜຶ່ງ ບໍ່ຮູ້ໄຟລ໌ຫຍັງເນາະ ແຕ່ກໍກັອບປີ້ ກັອບປີ້ມາໄວ້ໜ້າເດັສທັອບເດ້ ກັບກັອບປີ້ມາໄວ້ນີ້ໄດ້ ເອກະສານທຸກອັນຄືກັນ. ຂັ້ນຕອນມີເທົ່ານີ້ເນາະ ການແຊໄຟລ໌ບໍ່ຍາກ ແຕ່ວ່າບັນຫາທີ່ຈະເຈີສ່ວນໃຫຍ່ກໍຄືເຂົ້າໂຟນເດີໂຕແຊ ອັນນີ້ມັນເຄື່ອງແມ່ເນາະ ກັບມາເຄື່ອງແມ່ຄືນກ່ອນບາດໜຶ່ງ. ໂຟນເດີໂຕທີ່ເຮົາແຊໄວ້ ບາງຄົນແຊໄປແລ້ວບໍ່ສາມາດເຂົ້າໄດ້ ກໍລະນີນັ້ນຈະເປັນຈັ່ງຊີ້. ດຽວຂ້າພະເຈົ້າເຂົ້າໄປເບິ່ງເນາະ ເຂົ້າເບິ່ງຄືນເມື່ອກີ້ນີ້ ຄລິກຂວາແລ້ວກະ Access ຄືເກົ່າ. ບາງຄົນລືມເນາະ ເວລາແຊເຂົ້າມາແລ້ວມັນບໍ່ມີໂຕທີ່ເປັນ Everyone. ຖ້າມັນບໍ່ມີຕົວນີ້ ດຽວເຂົາຈະ ຕົວຢ່າງເນາະ ຈະລົບອອກກ່ອນນະ ບໍ່ມີ SVN ລອງແຊກ່ອນ. ໂອເຄ ລອງກັບໄປເບິ່ງຄືເກົ່າ. ໂຟນເດີທີ່ແຊມາເມື່ອກີ້ນີ້ ຕົວນີ້ເນາະ ລອງຣີເຟຣຊເບິ່ງກ່ອນ ເຫັນບໍ່? ດັບເບິນຄລິກໄປ ມັນບອກວ່າບໍ່ມີສິດນະ You do not have permission to access ບໍ່ມີສິດ. ນີ້ ຫຼາຍຄົນເຈີແບບນີ້ແລ້ວແກ້ບໍ່ເປັນວ່າຊິແກ້ຈັ່ງໃດ ເພາະວ່າການແຊເມື່ອກີ້ນີ້ access ຄື access ໄປໂດຍບໍ່ໄດ້ໃຫ້ວ່າເປັນທຸກຄົນເຂົ້າໄດ້. ສະນັ້ນຈຶ່ງບອກວ່າເວລາແຊຕ້ອງເລືອກເປັນ everyone ມາ. ຕອນນີ້ເຂົ້າບໍ່ໄດ້ແລ້ວແມ່ນບໍ່? ຢາກໃຫ້ມັນເຂົ້າໄດ້ກໍເຂົ້າ ກັບໄປເຮັດຄືເກົ່າ ຕົວແຊນີ້ແຫຼະ ໂຟນເດີເທສເນາະ ຄລິກຂວາ give access ແລ້ວກໍໄປເລືອກເອົາ everyone ແລ້ວກໍແອັດມັນໄປ ເທົ່ານີ້ ກົດແຊຄືເກົ່າເລີຍ. ໂອເຄ ຖືວ່າໄດ້ ລອງເບິ່ງນີ້ ຣີເຟຣຊ ລອງເຂົ້າໄປໃໝ່ເບິ່ງເດ້ ເຂົ້າໄດ້ລະ. ຕົວນີ້ຂັ້ນຕອນງ່າຍໆເນາະ ແຕ່ບາງຄົນກໍອາດຈະເຂົ້າບໍ່ໄດ້ ແລະ ແກ້ບໍ່ເປັນ. ນີ້ວິທີແກ້ກໍຄືຕ້ອງເລືອກໃຫ້ມັນມີສິດ ໃຫ້ມັນມີສິດເຂົ້າຫາໄດ້. ແລ້ວຖ້າອີກຕົວໜຶ່ງເນາະ ດຽວແກ້ ເມື່ອກີ້ນີ້ເຮົາທົດສອບປິງ ຖ້າວ່າເຮົາປິງເຫັນ ເຮົາສາມາດເຂົ້າໄດ້ ແຕ່ຖ້າວ່າປິງບໍ່ເຫັນ ເຮົາຈະບໍ່ສາມາດເຂົ້າໄດ້. ດຽວຂ້າພະເຈົ້າເຮັດວ່າ ຖ້າມັນປິງບໍ່ເຫັນ ມັນຈະເກີດຈາກຕົວໃດ? ເຮັດໃຫ້ເບິ່ງ ເຊິ່ງປົກກະຕິນະ ມັນຈະມີເອີ້ນວ່າເປັນໄຟວໍເນາະ. ເຂົ້າໄປທີ່ Control Panel ອັນນີ້ ຖ້າວ່າເຄື່ອງໃໝ່ໆເນາະ ເຮົາບໍ່ທັນໄດ້ເຮັດກ່ຽວກັບພວກນີ້ເທື່ອ ໄຟວໍມັນຈະເປີດ. ບາງຄົນອາດຈະແນະນຳວ່າໃຫ້ປິດໄຟວໍ ແຕ່ຢູ່ໃນນີ້ ຂ້າພະເຈົ້າວ່າບໍ່ປິດໄຟວໍກໍໄດ້ເນາະ. ຄັນເຮົາບໍ່ປິດໄຟວໍໝົດ ຄືເຮົາມັກຈະມາແປງຢູ່ບ່ອນນີ້ ສັງເກດເນາະ ເຂົ້າມາ ດຽວກັບໃໝ່ ບາງຄົນເຂົ້າບໍ່ທັນ ນີ້ ເຂົ້າມາ Control Panel ເຂົ້າມາທີ່ Defender Firewall ນີ້ແຫຼະ ແລ້ວໄປທີ່ Allow ອັນນີ້ຄືເປັນການອະນຸຍາດເນາະ ເລືອກຈະອະນຸຍາດຕົວໃດ. ສະແດງວ່າຖ້າກໍລະນີເຄື່ອງໃດທີ່ມັນເຂົ້າບໍ່ໄດ້ ບໍ່ມີການອະນຸຍາດ ຫຼືອາດຈະມີການປິດໂຕ Sharing ໄວ້ ດຽວຊິລອງປິດໄວ້ນະ ນີ້ File Printer and Sharing ເອົາຕົວນີ້ອອກ. ຄ່າປົກກະຕິມັນຈະເລືອກ ສົມມຸດມັນເລືອກໄວ້ ເລືອກອອກຈັ່ງຊີ້. ໂອເຄໄປ ທົດລອງໃໝ່ເນາະ ບາດນີ້ເນາະ ດຽວກັບໄປເຄື່ອງລູກ ທົດລອງປິງໃໝ່ cmd ping 192.168.100.107. ໂອເຄ ຕອນນີ້ປິງເປັນຈັ່ງໃດ? ບາງຄົນບໍ່ທັນຮອດຕອນເຂົ້າໄຟລ໌ຊ້ຳ ເຂົ້າມາທຳອິດ ເອົ້າ ເຄື່ອງປິງບໍ່ເຫັນລະ. ປິງບໍ່ເຫັນກໍຄືນະ ບາງທ່ານເພິ່ນອາດຈະແນະນຳໃຫ້ປິດໄຟວໍ ກໍຖືວ່າໄດ້ ແຕ່ບາງ ໃນກໍລະນີ ສົມມຸດເຮົາໃຊ້ຢູ່ຫ້ອງການ ແຕ່ວ່າມັນມີລະບົບໄຟວໍເຮົາປ້ອງກັນ ເຊິ່ງໄຟວໍເປັນໂຕທີ່ດີເນາະ ປ້ອງກັນຢູ່ແລ້ວ ແຕ່ຖ້າເຮົາໄປປິດ ໂອກາດມັນກະຈະຕິດໄວຣັສ ຫຼືວ່າໂປຣແກຣມທີ່ບໍ່ປະສົງ ເຮົາ ມັນບລັອກອັດຕະໂນມັດ ມັນກະຈະບໍ່ບລັອກໃຫ້ ຄັນເຮົາໄປປິດໄວ້ ກະແນະນຳໃຫ້ໄປເປີດ ບໍ່ປິດໄຟວໍ ແຕ່ເຂົ້າໄປ Allow ໄປອະນຸຍາດຢູ່ໃນສ່ວນຂອງໂຕໄຟວໍອີກເທື່ອໜຶ່ງ ວ່າເລືອກອະນຸຍາດໃຫ້ມັນເຂົ້າໄປໄດ້. ຕອນນີ້ມັນບໍ່ໄດ້ ຄັນເປັນ Time Out ຈັ່ງຊີ້ບໍ່ໄດ້ ແລ້ວເຮົາຈະເຂົ້າເປັນໄຟລ໌ເຊີເວີ ກົດ Enter ໄປ ກະບໍ່ໄດ້ຄືກັນ ເຫັນບໍ່? ບໍ່ຂຶ້ນມາເລີຍ. ຈາກເບິ່ງໂຕເກົ່ານີ້ ລອງກົດຄລິກຂວາ Refresh ເຫັນບໍ່? ບໍ່ໄດ້ ຄັນປິງບໍ່ໄດ້ ຢູ່ໂຕນີ້ກະໄປບໍ່ໄດ້ຄືກັນ. ສະນັ້ນ ຖ້າເຈີແບບນີ້ ຂ້າພະເຈົ້າບໍ່ຢາກແນະນຳວ່າໃຫ້ໄປປິດໄຟວໍ ແຕ່ໃຫ້ໄປອະນຸຍາດຢູ່ທີ່ໄຟວໍເນາະ. ເຂົ້າມາທີ່ Control Panel ແລ້ວກະເປີດ Windows Defender Firewall ໄປທີ່ Allow Allow ເນາະ Allow App and Feature ເຮົາກໍເລື່ອນລົງໄປຫາໂຕທີ່ເປັນ ມັນຂຽນວ່າ File and Printer Sharing ຕິກເອົາ Private ຫຼືວ່າ Public ມັນມີຢູ່ຮອບລອງ. ຄັນຈະໃສ່ເປັນ Public ກໍຕິກເອົາກໍໄດ້ ແຕ່ເຮົາຢູ່ Private ສ່ວນຫຼາຍເປັນ Network ພາຍໃນນະ. ໂອເຄ ສ່ຳນີ້ຖືວ່າໄດ້ລະ. ກັບໄປຄືນ ຣີເຟຣຊໃໝ່ເບິ່ງ. ຢູ່ໜ້ານີ້ຂ້າພະເຈົ້າຈະກົດນີ້ ຄລິກຂວາ ຣີເຟຣຊໃໝ່ ຣີໂຫຼດໃໝ່ໄດ້ລະ. ເຮົາໄປທົດສອບຕົວປິງໃໝ່ເນາະ ກົດລູກສອນຂຶ້ນກໍໄດ້ເນາະ ນີ້ ປິງໄດ້. ໂອເຄ ຕົວນີ້ຖືວ່າສຳເລັດເນາະ ການແຊໄຟລ໌ ແລ້ວກໍວິທີແກ້ໄຂບັນຫາກໍລະນີວ່າມັນແຊແລ້ວມັນເຂົ້າບໍ່ໄດ້ ຊິໄປແກ້ຢູ່ໃສ ແລ້ວມັນປິງບໍ່ເຫັນ ໄປແກ້ຢູ່ໃສນຳ. ອັນນີ້ແມ່ນຂັ້ນຕອນແຕ່ລະສະເຕັບ ທົດລອງໄປເຮັດເບິ່ງ. ແລ້ວຖ້າຈະປິດການແຊເດ້ ບາດນີ້ ໂຟນເດີເທັສເນາະ ປິດການແຊ ດຽວເຮົາໄປປິດເບິ່ງຢູ່ເຄື່ອງແມ່ເນາະ. ຕົວນີ້ ໂຟນເດີເທັສ ເຮົາຕ້ອງການປິດໄວ້ ຄລິກຂວາ ບໍ່ໃຫ້ແຊແລ້ວ ຄລິກຂວາ Give access to ແລ້ວກໍ Remove access ອອກເລີຍ Remove access ກົດ Stop sharing. ສ່ຳນີ້ຖືວ່າປິດການແຊລະ. ໂອເຄ ອັນນີ້ແມ່ນວິດີໂອສຳລັບການແຊໄຟລ໌ນະ ເປັນເທັກນິກເລັກໆນ້ອຍໆ ກໍລອງໄປໃຊ້ງານກັນເບິ່ງ ໃຊ້ຈາກວຽກຕົວຈິງ ເຮົາຊິເຫັນວ່າມັນມີບັນຫາຫຍັງ ດຽວມີຫຍັງເອົາມາຄອມເມັນລົງນີ້ນຳກັນກໍໄດ້ເນາະ. ສຳລັບວິດີໂອນີ້ ຂອບໃຈສຳລັບການເບິ່ງມາຈົນຈົບ ຂໍຂອບໃຈ.